ມື້ນີ້ຊິມາເວົ້າເລື່ອງການໃສ່ປຸຍສູ່ພີ່ສູ່ນ້ອງເຮົາຟັງເນາະ ພີ່ນ້ອງເນາະ. ຊິຖາມວ່າເປັນຫຍັງຊາວສວນຫຼາຍໆຄົນ ພີ່ນ້ອງ ຈຶ່ງມັກໃສ່ປຸຍຢູ່ໃນບ່ອນໂຄນຕົ້ນກາເຟ ພີ່ນ້ອງ. ເຂົາໄປຖິ້ມໃສ່ເຫງົ້າມັນຫັ້ນນະ ພີ່ນ້ອງເນາະ. ຂ້ອຍເຊື່ອໄດ້ວ່າ ເພາະວ່າພີ່ນ້ອງຊາວສວນກາເຟເນາະ ໃນເຂດເມືອງປາກຊ່ອງ 90% ພີ່ນ້ອງ ທີ່ບໍ່ໄດ້ເປັນວິຊາການເນາະ ພີ່ນ້ອງເນາະ, ບໍ່ແມ່ນວິຊາການ ແລະ ບໍ່ໄດ້ຮຽນຮູ້ເນາະ ພີ່ນ້ອງເນາະ. ສະນັ້ນ ຊື້ປຸຍມາ ພີ່ນ້ອງເນາະ, ຊື້ຝຸ່ນມາກໍຈຳເປັນຕ້ອງໄປຖິ້ມຢູ່ໃນຕົ້ນມັນ ພີ່ນ້ອງເນາະ, ຖິ້ມຢູ່ໃນເຫງົ້າມັນ ພີ່ນ້ອງ. ຫຼາຍໆຄົນເຫັນ ພີ່ນ້ອງ, ສະເພາະເນາະ ຄົນເກົ່າແກ່ ຄົນເດີມໆແດ່ ພີ່ນ້ອງເນາະ, ມັກໃສ່ປຸຍກົກກາເຟແບບນັ້ນ ພີ່ນ້ອງ. ແຕ່ຂ້ອຍຊິມາເວົ້າສູ່ຟັງເດີ ພີ່ນ້ອງເນາະ. ຢູ່ໃນຕົ້ນກາເຟຫັ້ນ ພີ່ນ້ອງ ເຂົາຈະບໍ່ມີຮາກເດີ ພີ່ນ້ອງເດີ, ເຂົາຈະບໍ່ມີຮາກຝອຍ ພີ່ນ້ອງ, ບໍ່ມີຮາກກິນອາຫານເນາະ ພີ່ນ້ອງເນາະ. ຮາກກິນອາຫານເຂົາບໍ່ມີຢູ່ໃນລຳຕົ້ນເນາະ, ເພາະວ່າເປັນຮາກໃຫຍ່ແລ້ວ ຮາກແກ່ແລ້ວ ມັນຊິເປັນໄມ້ທຳມະດາ ພີ່ນ້ອງ, ແລ້ວມັນບໍ່ສາມາດຈະໄປດູດກິນຝຸ່ນກິນສານອາຫານໄດ້ເດີ ພີ່ນ້ອງເດີ. ຂ້ອຍຊິຍົກຕົວຢ່າງໃຫ້ເບິ່ງວ່າ ຄືລະຫວ່າງຕົວນີ້ ພີ່ນ້ອງເນາະ, ຂ້ອຍປູກກາເຟນີ້ ມັນຈະຫ່າງ ພີ່ນ້ອງ 2 ແມັດເນາະ, ຫວ່າງໜຶ່ງ 2 ແມັດ ພີ່ນ້ອງ. ແລ້ວຂ້ອຍມາສັບມັນຕົ້ນໃສ່ຢູ່ກາງ ພີ່ນ້ອງເນາະ, ສັບມັນຕົ້ນໃສ່ຢູ່ຫວ່າງກາງຂອງກົກກາເຟນີ້ ພີ່ນ້ອງເນາະ. ເວລາຂ້ອຍຫຼົກມັນຕົ້ນໄປເດີ ພີ່ນ້ອງເນາະ, ໃຫ້ພີ່ນ້ອງສັງເກດເບິ່ງເດີ. ເວລາຂ້ອຍຫຼົກຄັນມັນຕົ້ນອອກໄປປັບ ຮາກກາເຟພີ້ ພີ່ນ້ອງ ນີ້ ນີ້ ພີ່ນ້ອງ ຮາກກາເຟພີ້ ນີ້ ເປັນຮາກຝອຍ ຮາກກິນອາກາດ ກິນອາຫານ ນີ້ ພີ່ນ້ອງ ມັນຢູ່ຈຸດນີ້ ພີ່ນ້ອງເນາະ. ຮາກກິນອາຫານນີ້ ມັນບໍ່ໄດ້ຢູ່ໃນລຳຕົ້ນເດີ ພີ່ນ້ອງເດີ, ກາເຟເດີ, ມັນຈະມາຢູ່ນອກໆ ພີ້ນະ, ພຽງງ່າເນາະ, ພຽງງ່າມັນລົງມານີ້ ຮາກມັນຈະຢູ່ແຖວນັ້ນ ພີ່ນ້ອງ. ແຕ່ວ່າຮາກນີ້ເຂົາຊົນກັນນະ ພີ່ນ້ອງ, ເພາະເຮົາປູກຖີ່ເນາະ, ຮາກເບື້ອງນັ້ນກໍມານີ້ ຮາກເບື້ອງນີ້ກໍອອກໄປນີ້. ຍ້ອນຫຍັງມັນຈຶ່ງອອກໄປຈັ່ງຊີ້ ພີ່ນ້ອງ? ເພາະມັນອອກໄປຫາກິນອາຫານ ພີ່ນ້ອງ, ຫາກິນອາຫານເນາະ. ເປັນແບບນີ້ແຫຼະ ພີ່ນ້ອງ, ຈຶ່ງວ່າເຮົາຊື້ຝຸ່ນຊື້ປຸຍມາໃສ່ສວນ ແຕ່ວ່າໄດ້ຮັບຄຸນນະພາບໜ້ອຍ ພີ່ນ້ອງ, ຍ້ອນເຮົາບໍ່ເຂົ້າໃຈເດີ ພີ່ນ້ອງເດີ. ຫຼາຍໆທ່ານ ຫຼາຍໆຄົນ ເຮົາສັງເກດເບິ່ງ ໃສ່ປຸຍນີ້ມັກກຳຖິ້ມປັບໃສ່ເຫງົ້າມັນນະ ພີ່ນ້ອງ, ກຳຖິ້ມໃສ່ເຫງົ້າມັນໂລດນະເນາະ. ສະນັ້ນເຮົາຊິແນະນຳໃຫ້ແມ່ນບໍ່ຖືກລະບົບເດີ ພີ່ນ້ອງເດີ. ບໍ່ຖືກລະບົບ ໃຫ້ປັບປ່ຽນໃໝ່ ພີ່ນ້ອງ. ອອກຈາກຮາກມັນ ອອກມາຫ່າງໆ ພີ່ນ້ອງ, ພຽງງ່າມັນ ພີ່ນ້ອງ, ງ່າມັນອອກຮອດໃສ ເຮົາກໍໃສ່ຊື່ນັ້ນອ້ອມຕົ້ນມັນ ພີ່ນ້ອງເດີ. ໃຫ້ເຮັດແບບນັ້ນເດີ ພີ່ນ້ອງເດີ, ລອງເບິ່ງນະ ພີ່ນ້ອງ. ບໍ່ແມ່ນໃຫ້ເຊື່ອເດີ ພີ່ນ້ອງ, ບໍ່ໄດ້ເວົ້າໃຫ້ເຊື່ອເດີ ພີ່ນ້ອງ. ແລ້ວບໍ່ໄດ້ເວົ້າຕົວະອີກ ພີ່ນ້ອງເນາະ, ມາເວົ້າສູ່ກັນຟັງ ພີ່ນ້ອງ. ກໍລອງ